ສະບາຍດີທຸກຄົນ, ມາພົບກັບອາຈານໃນມື້ນີ້ກໍເປັນເຊົ້າວັນພຸດຂອງວັນທີ 22 ມັງກອນ 2025 ເວລາ 6 ໂມງ 19 ນາທີ. ກະອາຈານຈະມາແກ້ວຽກບ້ານທີ່ອາຈານເຄີຍແນະນຳໄປເນາະ ໃນການຄົ້ນຄວ້າ ຫຼືວ່າແກ້ຫົວບົດສອບເສັງນັກຮຽນເກັ່ງວິຊາຄະນິດສາດໃນຄລິບທີ່ຜ່ານມາຫັ້ນເນາະ. ຫວັງວ່າທຸກຄົນກໍຄືຊິໄດ້ໄປແກ້ມາແລ້ວເນາະ ແລ້ວເຮົາຈະມາແກ້ໄປພ້ອມໆອາຈານ ແລ້ວກໍສົມທຽບລອງເບິ່ງວ່າ ບົດແກ້ທີ່ຕົວເອງແກ້ກັບຕົວທີ່ອາຈານແກ້ນະ ມັນຄືກັນ ຫຼືວ່າມັນຕ່າງກັນຢູ່ບ່ອນໃດເນາະ ແລ້ວກໍຄວນຖອດຖອນເອົາບົດຮຽນເນາະ. ບົດເລກກໍມີຢູ່ວ່າ ໃຫ້ອັນດັບທະວີບວກ an ທີ່ມີ a1 ເນາະ ເທົ່າກັບຕັ້ງອານຟາ ນີ້ໝາຍຄວາມວ່າເຂົາເຈົ້າບອກພົດທີໜຶ່ງມານີ້ເນາະ a1 ນີ້ ແລະ ຕົວທະວີ d ເນາະ ເທົ່າກັບຮາກຂັ້ນສອງຂອງສາມສ່ວນຫ້າ. ຖາມວ່າພົດທີເທົ່າໃດຈຶ່ງມີຄ່າ an ເທົ່າກັບສອງຊິນຂອງປີສ່ວນສາມບວກອານຟາ ສ່ວນໃຫ້ກົດອານຟາເນາະ. ເງື່ອນໄຂຂອງທີ່ວ່າເຮົາຮູ້ກໍມີພົດທີໜຶ່ງ ແລ້ວກໍມີຕົວທະວີເນາະ ແລ້ວຕົວທີ່ວ່າເຮົາຕ້ອງໄດ້ໄປຊອກຫາກໍຄື n ເນາະ. ເພິ່ນຖາມວ່າພົດທີເທົ່າໃດເດ ສະແດງວ່າຊອກຫາ n ເນາະ. ແຕ່ວ່າກ່ອນຊິໄປຊອກຫາ n ນີ້ ສູດໄຕ່ມຸມເນາະ ອາຈານກໍເຄີຍໄດ້ສະເໜີຜ່ານໄປລະເນາະ. ຖ້າວ່າຜູ້ໃດບໍ່ຈື່ກໍໄປເບິ່ງຄືນເນາະ ສູດພື້ນຖານຂອງຕຳລາໄຕ່ມຸມມິຕິນະ. ອັນນີ້ແມ່ນຊິນຂອງຜົນບວກເນາະ ເພາະວ່າຕົວນີ້ປີສ່ວນສາມບວກອານຟານີ້ຊິນຂອງຜົນບວກເນາະ. ໃຜບໍ່ຈື່ລະໄປເບິ່ງຄືນເດີ ອາຈານສະເໜີໄປລະເນາະ ສະເພາະສູດໄຕ່ມຸມເນາະ ສູດພື້ນຖານຂອງໄຕ່ມຸມມິຕິ ຕຳລາໄຕ່ມຸມມິຕິ. ແລ້ວກະຕົວທີ່ວ່າເຮົາຮູ້ອີກອັນໜຶ່ງກໍຄືຕົວນີ້ສຳຄັນເນາະ ເພາະວ່າເພິ່ນໃຫ້ອັນດັບທະວີບວກ ນີ້ ອັນດັບທະວີບວກເນາະ. ຊັ້ນໂຕທີ່ວ່າເຮົາຈະໄດ້ໄປອີງໃສ່ກໍຄືສູດທົ່ວໄປຂອງອັນດັບທະວີບວກຫັ້ນເນາະ. ຕົວນີ້ເຮົາກໍຕ້ອງໄດ້ໄປເບິ່ງຄືນແດ່ເນາະ. ຢ່າລືມວ່າເວລາເຮົາແກ້ບົດເລກນີ້ ຈຸດປະສົງເຮົາຢາກຊອກຫາຫຍັງເນາະ ເຮົາຮູ້ຫຍັງແດ່ເນາະ. ເຮົາຕ້ອງອ່ານເບິ່ງບົດເລກຂອງເຮົາຫັ້ນໃຫ້ມັນລະອຽດເນາະ ເວລາເຂົ້າຫ້ອງສອບນະ. ເຮົາໄປເບິ່ງບົດແກ້ພ້ອມໆກັນ ເຊິ່ງວ່າອາຈານກໍເຄີຍແນະນຳໄດ້ແລ້ວເນາະ ແລ້ວກໍຊິມາແນະນຳຕື່ມເນາະ. ຕົວນີ້ກໍນຳໃຊ້ນີ້ ອັນນີ້ກໍແມ່ນສູດທົ່ວໄປຂອງອັນດັບທະວີບວກລະນີ້ ນີ້ a1 ນີ້ເຮົາຮູ້ແລ້ວນະ n ນີ້ເຮົາຍັງບໍ່ຮູ້ເນາະ ແລະ d ນີ້ເຮົາກໍຮູ້ລະເນາະ. ຊັ້ນຢູ່ໃນຫັ້ນ ຕົວນີ້ນີ້ເຂົາເຈົ້າໃຫ້ພົດນີ້ມາເນາະ ກັບອັນນີ້ຕັ້ງອານຟາແມ່ນພົດທີໜຶ່ງນີ້ ເຮົາກໍແທນໃສ່ ຕົວທະວີແມ່ນຮາກຂັ້ນສອງຂອງສາມ ເຮົາກໍແທນໃສ່ເນາະ. ຫຼັງຈາກນັ້ນແລ້ວ ເຮົາກໍຍ້າຍຕັ້ງຂ້າມເຄື່ອງໝາຍເທົ່າກັບມາ ມັນເປັນລົບນີ້ນະເນາະ. ຖືວ່າອາຈານປ່ຽນມາຝັ່ງນີ້ກໍບໍ່ເປັນຫຍັງ. ຕົວຢ່າງວ່າສອງຄູນສາມເທົ່າກັບຫົກ ຫົກກໍຕ້ອງເທົ່າກັບສອງຄູນສາມ. ອັນນີ້ເຮົາປ່ຽນຟາກກັນ ກໍຖືວ່າບໍ່ມີບັນຫາຫຍັງ. ຕ່າງແຕ່ວ່າຈາກຈຸດນີ້ນະເນາະ ເຮົາຍ້າຍຕັ້ງຂ້າມໄປ ຕັ້ງຂ້າມໄປ ເພາະວ່າຈຳພວກນີ້ນີ້ມັນເປັນຈຳນວນຄົງຄ່າເບິດລະນີ້ເນາະ. ສ່ວນວ່າຈຳພວກນີ້ແມ່ນຕຳລາໄຕ່ມຸມມິຕິເນາະ ຈະມີຕຳລາໄຕ່ມຸມມິຕິຢູ່ເນາະ ຄືຕຳລາຊິນ ຕຳລາຕັ້ງ ຕຳລາກົດ. ເຮົາກໍຍ້າຍພວກມັນໄປຫາກັນເນາະ. ຫຼັງຈາກນັ້ນແລ້ວ ເຮົາກໍນຳໃຊ້ນີ້ ສູດພື້ນຖານຂອງຕຳລາໄຕ່ມຸມມິຕິນະເນາະ. ອັນນີ້ຊິນຂອງຜົນບວກເນາະ ຈະເທົ່າກັບຊິນ a ຄູນກົດ b ບວກໃຫ້ກົດ a ຄູນຊິນ b ເນາະ ເພາະວ່າເຮົາຈະໄປແກ້ຕົວນີ້ເດ້ເນາະ. ຕົວນີ້ຢ່າລືມແທ້ໆເນາະ ຄັນຖ້າວ່າລືມແລ້ວ ເຮົາກໍຈະແກ້ຕໍ່ໄປບໍ່ໄດ້ເດ້ຕົວນີ້. ຊັ້ນເຮົາຈຳເປັນຈະຕ້ອງໄດ້ຈື່ສູດພື້ນຖານຂອງຕຳລາໄຕ່ມຸມມິຕິຫັ້ນ. ຖ້າວ່າເຮົາຢາກຈື່ ກໍມີແຕ່ວ່າເຮົາຕ້ອງໄດ້ເບິ່ງຫຼາຍໆເທື່ອ ແກ້ບົດເລກຫຼາຍໆເທື່ອເນາະ. ຄັນບໍ່ຈື່ສູດນີ້ ເຮົາແກ້ໄປເນາະ ກໍມີເປີເຊັນຜິດຫັ້ນຫຼາຍເນາະ. ຊັ້ນເຮົາຕ້ອງໄດ້ຈື່ສູດພື້ນຖານຂອງມັນ. ແລ້ວກໍຢ່າລືມເນາະ ຢູ່ໃນຫັ້ນເຮົາຈະມີຕັ້ງອານຟານະ ເຮົາກໍສາມາດປ່ຽນເປັນຊິນອານຟາສ່ວນໃຫ້ກົດອານຟາເນາະ. ຢ່າລືມແທ້ໆຕົວນີ້ນະ ຕຳລາຕັ້ງອານຟານະ ຈະເທົ່າກັບຊິນສ່ວນກົດເນາະ ກໍເປັນສູດພື້ນຖານຂອງມັນຄືກັນ ເຮົາຕ້ອງຈື່ໃຫ້ມັນໄດ້ຕົວນີ້ນະ. ຈະ ະນັ້ນກະສັງເກດເຫັນວ່າພູດຂອງມັນຄືກັນ ເຮົາກໍເອົາເຂົ້າກັນເນາະ ກໍໄດ້ຮູບຮ່າງລັກສະນະນີ້. A ມັນເທົ່າກັບປີສ່ວນສາມ B ເທົ່າກັບອານຟາເນາະ ເຮົາກໍແທນໃສ່ສູດນີ້ໂລດແຫຼະເນາະ ກໍໄດ້ຂະຫຍາຍອອກມາກໍເປັນຕົວນີ້ເນາະ. ຫຼັງຈາກນັ້ນລະ ຊິນຂອງປີສ່ວນສາມນີ້ພວກເຮົາກໍຊິຈື່ໄດ້ເນາະ ໃນຄລິບທີ່ຜ່ານມາອາຈານກໍໄດ້ບອກໄປແລ້ວ ຄ່າມຸມພິເສດເນາະ ຊິນຂອງປີສ່ວນສາມ ມັນກໍຈະເທົ່າກັບຮາກຂັ້ນສອງຂອງສາມສ່ວນສອງເນາະ ກົດຂອງປີສ່ວນສາມກໍເທົ່າກັບໜຶ່ງສ່ວນສອງ ເຮົາກໍໄປແທນໃສ່ ນີ້ ແທນໃສ່ກໍໄດ້ຮູບຮ່າງນີ້ມາເນາະ ແລ້ວກໍຄູນສອງນີ້ເຂົ້າໄປໃນວົງເລັບຫັ້ນເນາະ ຄູນສອງເຂົ້າມາ ແລ້ວກໍສອງຕົວນີ້ນີ້ຮອນກັນໄດ້ນີ້ນະ ເຮົາກໍຮອນກັນໂລດລະ ຕົວນີ້ກໍຍັງເຫຼືອແຕ່ຊິນອານຟາເປັນຄ່າບວກ ຕົວນີ້ກໍເປັນຄ່າລົບນີ້ເນາະ ກໍລົບກັນກໍຖືວ່າເບິດໄປ ຍັງເຫຼືອແຕ່ຮາກຂັ້ນສອງຂອງສາມ ຄູນໃຫ້ກົດອານຟາ ສ່ວນໃຫ້ກົດອານຟາຕົວນີ້ ຕົວນີ້ບໍ່ງົງເນາະ ນີ້ ຄູນເຂົ້າໄປເນາະ ໄດ້ຮູບຮ່າງນີ້ມາກ່ອນນີ້ ເຮົາລົບກັນນີ້ນະ ລົບກັນກໍຍັງເຫຼືອຮາກຂັ້ນສອງຂອງສາມ ຄູນກົດອານຟາ ສ່ວນກົດອານຟາ ກະບໍ່ຍາກ ມີແຕ່ວ່າໃຫ້ເຮົາຈື່ສູດພື້ນຖານຂອງມັນເນາະ ສູດພື້ນຖານຂອງຕຳລາໄຕ່ມຸມຫັ້ນ ນີ້ ເຫຼືອຕົວນີ້ແລ້ວເຮົາກໍຮອນອອກແລ້ວລະນີ້ ກົດນີ້ ກົດອານຟານີ້ເຮົາຮອນອອກ ເຫຼືອຮາກຂັ້ນສອງຂອງສາມ ຈາກນັ້ນເຮົາກໍຖອນເອົາຕົວນີ້ n ລົບໜຶ່ງກ່ອນທຳອິດນະ ເພາະວ່າຈຸດປະສົງເຮົາຢາກຊອກຫາ n ເດ້ ເຂົາຖາມວ່າພົດຖີ່ເທົ່າໃດເນາະ ຢາກຊອກຫາ n ນະ ເຮົາກໍຖອນເອົາຕົວນີ້ ກະໂດຍທີ່ວ່າມັນຈະເທົ່າກັບຮາກຂັ້ນສອງຂອງສາມ ທັງໝົດນີ້ແມ່ນສ່ວນໃຫ້ຮາກຂັ້ນສອງຂອງສາມສ່ວນຫ້າ ຕົວນີ້ກໍຊິບໍ່ງົງເນາະ ກະນອກຄູນນອກ ໃນຄູນໃນໂລດແຫຼະຕົວນີ້ ນອກຄູນນອກ ໃນຄູນໃນ ກະຫ້ານີ້ຄູນຂຶ້ນໄປຫາຮາກຂັ້ນສອງຂອງສາມເນາະ ຕົວນີ້ກໍໃຫ້ຄິດວ່າມັນເປັນສາມ ຮາກຂັ້ນສອງຂອງສາມສ່ວນໜຶ່ງເນາະ ຊັ້ນຮາກຂັ້ນສອງຂອງສາມຄູນໄປຫາໜຶ່ງກໍເປັນຮາກຂັ້ນສອງຂອງສາມ ກໍຈະເປັນຫ້າຮາກຂັ້ນສອງຂອງສາມ ສ່ວນໃຫ້ຮາກຂັ້ນສອງຂອງສາມ ຮາກຂັ້ນສອງຂອງສາມກັບຮາກຂັ້ນສອງຂອງສາມຮອນກັນອອກ ຍັງເຫຼືອຫ້າຕົວນີ້ເນາະ ເຮົາຢາກໄດ້ n ກໍບໍ່ຍາກແລ້ວບັດນີ້ ກໍຍ້າຍໜຶ່ງຂ້າມໄປກໍເປັນຄ່າບວກເນາະ ເປັນຫ້າບວກໜຶ່ງກໍເປັນຫົກເນາະ ກໍສະແດງວ່າ n ເທົ່າກັບຫົກ ເປັນຄຳຕອບສຸດທ້າຍເນາະ ລະເວລາເຮົາຕອບເຮົາກໍວ່າພົດຖີ່ຫົກເນາະ ຢ່າລືມຕອບໃດ ເຮົາໄດ້ຄ່າຂອງ n ມາແລ້ວ ເຮົາຕ້ອງໄດ້ໄປບອກເພິ່ນວ່າມັນຖືກພົດຖີ່ເທົ່າໃດເນາະ ພົດຖີ່ຫົກເນາະ ມັນຈຶ່ງ ກໍຕອບຕາມຄຳຖາມເພິ່ນນັ້ນແຫຼະເນາະ ຕາມຄຳຖາມທີ່ວ່າເພິ່ນຖາມມາຫັ້ນເນາະ ກໍສະຫຼຸບແລ້ວວ່າມັນແມ່ນພົດຖີ່ຫົກເນາະ ເປັນຄຳຕອບສຸດທ້າຍ. ກໍໃຫ້ພວກເຮົາໄປເບິ່ງຄືນເນາະ ເບິ່ງຄືນ ຕົວໃດບໍ່ເຂົ້າໃຈກໍສາມາດຕິດຕໍ່ຫາອາຈານໄດ້ເນາະ ຫຼືວ່າຊິຂຽນຄຳຄິດຄຳເຫັນໄວ້ກ້ອງຄລິບວິດີໂອນີ້ເນາະ ຂຽນຄອມເມັນໄວ້ເນາະ ແລ້ວອາຈານກໍຊິເຂົ້າໄປເບິ່ງຕື່ມເນາະ ຖ້າວ່າມີເວລາວ່າງເນາະ. ຂໍໃຫ້ທຸກຄົນໂຊກດີ ຂໍຂອບໃຈ.